ພິທີທອດຖວາຍຜ້າປ່າສາມັກຄີທີ່ວັດສີບຸນເຮືອງໄຊຍາລາມ ບ້ານກ້າງ ຫຼັກ 5 ນະຄອນປາກເຊ ເພື່ອສົມທົບທຶນໃນການສ້າງໂຮງຮຽນປະຖົມສົມບູນບ້ານກ້າງ. ວັນທີ 20 ທັນວາ 2025 ນີ້, ອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ຮ່ວມກັບຄະນະເຈົ້າພາບເຈົ້າສັດທາ ໄດ້ຈັດຂະບວນຜ້າປ່າສາມັກຄີ, ແຫ່ຜ້າປ່າສາມັກຄີຂຶ້ນ ທີ່ມາທອດຖວາຍຜ້າປ່າສາມັກຄີທີ່ວັດສີບຸນເຮືອງໄຊຍາລາມ ບ້ານກ້າງ ຫຼັກ 5 ນະຄອນປາກເຊ ເພື່ອສົມທົບທຶນໃນການສ້າງໂຮງຮຽນປະຖົມສົມບູນບ້ານກ້າງ, ໂດຍມີຄະນະຄອບຄົວເຈົ້າພາບ ນຳໂດຍຄອບຄົວທ່ານ ສຸກສະຫວັນ ວິໄລວົງ, ຄອບຄົວທ່ານ ບຸນຍະເດດ, ຄອບຄົວທ່ານ ພອນປະເສີດ, ຄອບຄົວທ່ານ ອະນຸສັກ ຈັນທະປະເສີດ, ຄອບຄົວທ່ານ ສົມພອນ, ຄອບຄົວທ່ານ ໄພທູນ, ຄອບຄົວທ່ານ ຄຳປະຈັກ ແຂ້ວພູວົງ, ຄອບຄົວທ່ານ ສຸກດາວັນ ແສນທະວີສຸກ, ຄອບຄົວທ່ານ ສີສຸກ ວົງພັກດີ, ຄອບຄົວທ່ານ ນາງ ຫວັງຜະໄທ ໄຊຍະປັນຍາ, ຄອບຄົວທ່ານ ບຸນທະວີ, ຄອບຄົວທ່ານ ແຫວນ ວົງກົດ, ຄອບຄົວທ່ານ ຄຳຝາຍ ວັນນະວົງ ພ້ອມຄະນະສັດທາ. ໂດຍການເປັນປະທານຝ່າຍສົງ ພະອາຈານ ສຸວັນ ຈັນທະລາດ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ພ້ອມຄະນະບໍລິຫານງານປະຈຳການ, ກຳມະການອົງການພຸດທະສາສະໜາສຳພັນລາວແຂວງ, ອົງການພຸດທະສາສະໜາສຳພັນລາວນະຄອນ, ອົງການພຸດທະສາສະໜາສຳພັນລາວເຂດ ແລະ ເຈົ້າອະທິການວັດ, ພະສົງສາມະເນນພາຍໃນວັດ. ຈຸດປະສົງກໍເພື່ອປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມທີ່ເຄີຍສືບທອດກັນມາແຕ່ບູຮານນະການ ໃຫ້ຄຽງຄູ່ຢູ່ກັບຄົນລາວຊາວພຸດຕະຫຼອດໄປ. ນອກນັ້ນ, ຍັງເປັນການສົມທົບທຶນເຂົ້າໃນການສ້າງໂຮງຮຽນປະຖົມສົມບູນບ້ານກ້າງ ນະຄອນປາກເຊ.